ະບາຍດີເນາະ, ມື້ນີ້ເຮົາຈະມາສອນວິທີການຊື້ USDT ໃນແອັບ Bitquick ເນາະ. ຫຼັງຈາກທີ່ເຮົາສະໝັກ ແລ້ວກະຢືນຢັນຕົວຕົນຜ່ານແລ້ວ ກະຊິມາຮອດໜ້ານີ້ເນາະ. ຄືເຮົາຊິມາກົດຢູ່ທີ່ປຸ່ມສີສົ້ມຢູ່ນີ້ເນາະ, ສີສົ້ມນີ້, ສີສົ້ມ. ຫຼັງຈາກນັ້ນເຮົາກົດທີ່ Buy and Sell ແລ້ວເຮົາເລືອກຢູ່ທີ່ເປັນ USDT ເນາະ, USDT ຕົວນີ້ທີສອງ. ແລ້ວເຮົາມາເລືອກ ຕົວນີ້ເປັນໂດລາເນາະ, ເຮົາມາເລືອກເປັນ Fiat. ເຮົາສາມາດຊື້ໄດ້ດ້ວຍສາມສະກຸນເງິນ ເປັນໂດລາ, ເປັນບາດ ຫຼືວ່າເປັນກີບ, ແຕ່ຕ້ອງແມ່ນບັນຊີທະນາຄານ JDB ເທົ່ານັ້ນທີ່ຮອງຮັບ. ນີ້ຕ້ອງເປັນກີບເນາະ. ຈາກນັ້ນເຮົາຊິລອງໃສ່ເປັນ 100,000 ເບິ່ງເນາະ, ໃສ່ເປັນ 100,000 ກີບ ເຮົາຊິໄດ້ມາຢູ່ທີ່ 4.6 USDT, ເລດ 1 USDT ເທົ່າກັນກັບ 21,480 ເນາະ. ຈາກນັ້ນເຮົາກົດ Next ແລ້ວກະ Next ໄປອີກ. ຈາກນັ້ນເພິ່ນຊິຂຽນວ່າຮອງຮັບທະນາຄານ JDB ຈະໄດ້ຢູ່ທີ່ 4.3. ກົດຢູ່ທີ່ຕິກຖືກຟາກຊ້າຍເນາະ ເປັນສີສົ້ມ. ຈາກນັ້ນເຮົາກົດ Buy ໄປ. ຈາກນັ້ນເຮົາເອົາ QR ຕົວນີ້ໄປກົດຈ່າຍຢູ່ແອັບທະນາຄານ JDB ເນາະ. ຈາກນັ້ນຊິເປັນຈັ່ງຊີ້ເນາະ, ຈະເປັນຊື່ບັນຊີເຮົາໂອນຫາ Bitquick ເນາະ ຈຳນວນ 100,000 ຫຼັງຈາກທີ່ເຮົາສະແກນ QR ແລ້ວ. ຈາກນັ້ນກົດຢືນຢັນ. ນີ້ ຈ່າຍສຳເລັດເນາະ, ຈ່າຍ 100,000. ນີ້ ຈາກນັ້ນເຮົາກັບໄປຫາທີ່ແອັບ Bitquick ຫາປະມານນີ້ ກົດອອກເລີຍກໍໄດ້. ຈາກນັ້ນຊິມາຢູ່ທີ່ Order ກຳລັງດຳເນີນການເນາະ, ເຮົາກົດ Done ເລີຍ. ໃຊ້ເວລາປະມານ 1 ຫາ 2 ນາທີ USDT ກໍເຂົ້າ ນີ້ ເຂົ້າມາແລ້ວເນາະ. ນີ້ USDT ເຮົາເຂົ້າມາແລ້ວເນາະ. ມັນມີເງິນຢູ່ໃນນີ້ແລ້ວກ່ອນໜ້ານີ້, ອັນນີ້ເພີ່ມຂຶ້ນມາອີກ 4 USDT. ນີ້ວິທີຊື້ຢູ່ໂທລະສັບເນາະ ປະມານນີ້. ຫຼັງຈາກນັ້ນເຮົາກໍໄປກົດເລືອກຊື້ຫຼຽນທີ່ເຮົາຕ້ອງການຊື້ໄດ້ເລີຍຢູ່ໃນແອັບ. ສ່ວນວ່າວິທີເຮັດຢູ່ຄອມກະເຮັດຄ້າຍໆກັນ. ອັນນີ້ຈາກເຮົາເຂົ້າເວັບໄຊ bitquick.com ກົດທີ່ນີ້ ແລ້ວກະ Express Buy ຈາກນັ້ນກະມີສະກຸນເງິນ ເຮົາປັບເປັນກີບ, ຈາກນັ້ນກໍປ້ອນຈຳນວນເງິນກີບ ແລ້ວກະມັນຊິໂຊ USDT ທີ່ເຮົາໄດ້ຮັບ. ຕົວຢ່າງເນາະ ໃສ່ເປັນ 100,000 ນີ້ກໍຊິໄດ້ 4.3 ຜ່ານທະນາຄານ JDB ຄືເກົ່າ, ພວກເລກບັນຊີເຮົາໃສ່ ແລ້ວກົດຕົວນີ້ ແລ້ວກໍຊິໂຊ QR code ເຮົາສະແກນ, ຫຼັງຈາກນັ້ນກໍເຮົາຊິໄດ້ USDT ມາ.